ສະບາຍດີ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍໝົດທຸກຄູ່ທຸກຄົນເດີ. ມື້ນີ້ມີອາຫານແຊບມານຳສະເໜີເດີພີ່ນ້ອງເດີ. ເຮັດຄະນ້າປາພີ່ນ້ອງ ຄະນ້າປາ ເບິ່ງຄືໝົກປາ ແຕ່ບໍ່ໄດ້ເອົາໄປໜຶ້ງເດີພີ່ນ້ອງເດີ. ເອົາມາເບິ່ງນຳກັນເນາະວ່າແມ່ຄົວເຮັດແນວໃດ. ແຕ່ກ່ອນຈະໄປຮັບໄປຊົມ ກໍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ແມ່ຄົວແດ່ເດີ. ຂອບໃຈຫຼາຍໆ. ທຳອິດເຮົາກໍໄປຊື້ປາເນາະພີ່ນ້ອງເນາະ. ປານີ້ເຂົາເຈົ້າຕັດເປັນຕອນແລ້ວເດີ ຢູ່ຮ້ານເອເຊຍພີ່ນ້ອງ. ຊື້ມາໂລໜຶ່ງພີ່ນ້ອງ ປານີ້ພໍດີໂລໜຶ່ງເລີຍ 2,000 ປາຍເນາະພີ່ນ້ອງເນາະ. ຂ້ອຍກໍເອົາມາລ້າງດີໆ ແລ້ວຂ້ອຍແຊ່ນ້ຳເຂົ້າໝວກເດີ ກີ້ນີ້ພີ່ນ້ອງ. ແຊ່ນ້ຳເຂົ້າໝວກປະມານຊົ່ວໂມງໜຶ່ງພຸ້ນແຫຼະ. ແລ້ວຂ້ອຍກໍໄປນັ້ນໄປນີ້ ກັບມາຂ້ອຍກໍມາລ້າງດີໆ ແລ້ວກໍມາຕຽມເຄື່ອງຫອມເດີ. ບັດນີ້ຊິມາເຮັດໝົກເນາະພີ່ນ້ອງເນາະ. ເຄື່ອງຫອມກໍຕາມທີ່ພີ່ນ້ອງເຫັນເດີ. ມີຫົວສີໄຄ ຫົວຂ່າ ໃບຂີ້ຫູດ ຫອມບົວແດງນ້ອຍ ແລ້ວກໍຂ້ອຍໃສ່ໝາກເລັ່ນນຳພີ່ນ້ອງ. ຂ້ອຍກໍມີຜັກນາງຕູນຳເດີ ໝາກເຜັດແດ່ພີ່ນ້ອງ. ຂ້ອຍຕຳລົງໄປ ຫົວສີໄຄ ໃບຂີ້ຫູດ ແລ້ວຕຳສາມເກີພີ່ນ້ອງ. ມີຮາກຫອມປ້ອມພ້ອມອີກມື້ນີ້ ສາມເກີ ສີ່ເກີ ແມ່ນຫຍັງພຸ້ນແຫຼະເນາະ ໃສ່ໄປເລີຍພີ່ນ້ອງ. ມື້ນີ້ມີຫອມຫາງຜັກບົວເດີພີ່ນ້ອງເດີ ຫາງຜັກບົວ. ພິເສດຂ້ອຍກໍໃສ່ຜັກນາງຕູສົດໆແດ່ ແລ້ວກໍມີໝາກເຜັດຢູ່ສອງແຂງເນາະ ແລ້ວກໍໝາກເລັ່ນເດີພີ່ນ້ອງເດີ. ສູດນີ້ແຊບພີ່ນ້ອງ ໃສ່ໝາກເລັ່ນນຳ ເພາະວ່າໝາກເລັ່ນຢູ່ໜ້າບ້ານຂ້ອຍມີຫຼາຍອັນ. ພໍດີກຳລັງໄປເກັບໃບນາງຕູ ແລ້ວໄດ້ມາ ໂອ້ ໃສ່ ເພາະວ່າເຄີຍເຮັດຢູ່ເນາະພີ່ນ້ອງເນາະ ແຊບ. ອັນນີ້ແມ່ນເຄື່ອງຫອມທີ່ວ່າຂ້ອຍຊອຍໄວ້ ແລ້ວຂ້ອຍເອົາໄປປັ່ນເດີພີ່ນ້ອງເດີ. ຂ້ອຍກໍຈະໃສ່ຫຼາຍໆໂລດເດ້ນີ້ພີ່ນ້ອງເອີຍ. ໃສ່ເປັນແບບຄະນ້າຫັ້ນນະພີ່ນ້ອງ. ຂ້ອຍຊິເອົາໄປໝົກເດີພີ່ນ້ອງເດີ. ເອົາໄປໝົກໃສ່ເຕົາໂອເວັນເດີພີ່ນ້ອງ. ບັດນີ້ໃສ່ເຄື່ອງຫອມລົງໄປເນາະ. ຂ້ອຍກໍຕາມມາດ້ວຍປາແດກ ແປ້ງນົວເດີພີ່ນ້ອງເດີ. ຢ່າລືມເດີ ຖ້າພີ່ນ້ອງບໍ່ກິນແປ້ງນົວ ພີ່ນ້ອງກໍໃສ່ຂະໜໍເຈ ຂະໜໍຫຍັງກໍໃສ່ໄປເລີຍພີ່ນ້ອງ. ຂ້ອຍໃສ່ເຂົ້າເບືອໄປນຳເດີໜ້ອຍໜຶ່ງພີ່ນ້ອງ. ບໍ່ໄດ້ໃສ່ຫຼາຍດອກ ໃສ່ໃຫ້ພໍດີ ໃຫ້ມັນຕຶກເຂົ້າໄປນຳກັນໜ້ອຍໜຶ່ງຫັ້ນນະພີ່ນ້ອງ. ຂ້ອຍເຮັດເປັນຕອນໃຫຍ່ໆໂລດເດ້ມື້ນີ້ນະພີ່ນ້ອງ. ອັນນີ້ແມ່ນນ້ຳປາແດກທີ່ວ່າຂ້ອຍໃຊ້ປະຈຳຢູ່ໃນເຮືອນເດີພີ່ນ້ອງ ໂຕນີ້ເດີ ທີ່ວ່າຂ້ອຍວ່າປາແດກ ປາແດກ ລະແມ່ນໂຕນີ້ແຫຼະພີ່ນ້ອງ. ອັນນີ້ແມ່ນນາງເອກຂ້ອຍເດີ ຜັກນາງຕູເອົາມາຈາກຟຣີເຊີເດີພີ່ນ້ອງເດີ. ຊິໄຂໃຫ້ເບິ່ງພີ່ນ້ອງວ່າມັນຍັງເປັນແນວໃດ. ເຄື່ອງປຸງບໍ່ມີຫຍັງຫຼາຍເດີ ປາແດກ ແປ້ງນົວເດີພີ່ນ້ອງເດີ. ອັນເດ ໄຂອອກມາທຽບໃສ່ກັບຜັກສົດພີ່ນ້ອງ ສີດຽວກັນເລີຍເນາະພີ່ນ້ອງເນາະ. ເດ ບໍ່ຕ້ອງອັນນັ້ນເດີພີ່ນ້ອງ ບໍ່ຕ້ອງເອົາໄປລະລາຍນ້ຳຫຍັງເດີ ເອົາມາໃສ່ໂລດພີ່ນ້ອງ. ເອົາອອກມາໜ້ອຍໜຶ່ງ ລະອັນໄປກັບອິນກຣີດຽນ ຄົນໄປຄົນມາກໍເປື່ອຍໄປເອງນະພີ່ນ້ອງ. ເພາະວ່າຕອນເຮົາລ້າງເຮົາຊອຍນະ ເຮົາເຮັດຕອນອ່າວນ້ອຍແລ້ວເດ້ພີ່ນ້ອງ. ເດ ຂ້ອຍກໍມາຂະຍຳຂະຍຳ ຄົນໄປກັບປາຂ້ອຍນີ້ແຫຼະເນາະພີ່ນ້ອງເນາະ. ປາຂ້ອຍນີ້ອ່າວຕອນໃຫຍ່ເດ້ພີ່ນ້ອງເດີ ອ່າວຕອນໃຫຍ່. ຂ້ອຍກໍຊິຕົບໄປຕົບມາ ຄົນໄປຄົນມາ ໃຫ້ມັນເຂົ້າກັບອັນປາແດກແປ້ງນົວຂ້ອຍນີ້ແຫຼະເນາະພີ່ນ້ອງເນາະ. ຫອມບົວແດງນີ້ຂ້ອຍໃສ່ເທິງບົດແດ່ ເທິງໃສ່ເປັນຕອນແດ່ເດີພີ່ນ້ອງ. ບັດນີ້ກໍຮອດຕອນຊິມາໝົກແລ້ວພີ່ນ້ອງ. ຂ້ອຍຈະເອົາອັນເບື້ອງທີ່ວ່າມັນມີຜັກໜ້ອຍໜຶ່ງລົງໄປລຸ່ມກ່ອນເນາະ. ຫຼັງຈາກນັ້ນຂ້ອຍກໍຈະເອົາຜັກໃໝ່ມາປົກໆໆໆໃສ່ ຕາມມາດ້ວຍຢອງ ມາດ້ວຍໝາກເຜັດ ແລ້ວກໍຊິອັນອາລູມິນຽມຟອຍເດີ ຫໍ່ສອງຊັ້ນພຸ້ນແຫຼະພີ່ນ້ອງ. ເອົາໃບຕອງປົກກ່ອນ ແລ້ວຄ່ອຍຫໍ່ຮອບໜຶ່ງແລ້ວນີ້ ແລ້ວຄ່ອຍຊິຫໍ່ອີກຮອບໜຶ່ງ ຫຼັງຈາກຂ້ອຍແລ້ວໝົດແລ້ວ. ດຽວພີ່ນ້ອງເອົາຜັກເອົາຫຍັງລົງໄປກ່ອນເນາະ ແລ້ວກໍເອົາປາລົງ ແລ້ວກໍເອົາຕາມມາດ້ວຍເຄື່ອງອິນກຣີດຽນເຮົາແມ່ນຫຍັງຫັ້ນແຫຼະ ມີໝາກເລັ່ນໝາກຫຍັງກໍຍັດໃສ່ໄປນຳກັນ. ໂອ້ຍ ແຊບເດີພີ່ນ້ອງ ໃສ່ໝາກເລັ່ນນີ້. ບັດນີ້ຂ້ອຍກໍມາຫໍ່ຮອບທີສອງພີ່ນ້ອງ ຫໍ່ຮອບທີສອງ ແລ້ວກໍຊິເອົາໄປປີ້ງເດີພີ່ນ້ອງເດີ. ນີ້ຂ້ອຍກໍຫໍ່ແລ້ວ ແລ້ວຮັດສົ້ນ ພັບສົ້ນພັບຫົວ ແລ້ວກໍແລ້ວລະພີ່ນ້ອງເດ້. ເອົາມາຮອບສອງ ແລ້ວກໍໂລ້ໆໆໆ ແລ້ວກໍພັບຈີບໄວ້ບໍ່ໃຫ້ນ້ຳມັນອັນ ນ້ຳໝົກມັນອັນຍ້ອຍອອກມາຫັ້ນນະພີ່ນ້ອງ. ບັດນີ້ຂ້ອຍຊິເອົາໄປປີ້ງແລ້ວເດີພີ່ນ້ອງເດີ. ໄດ້ສີ່ໝົກພີ່ນ້ອງ ປາໂລໜຶ່ງຂ້ອຍເຮັດໄດ້ສີ່ໝົກ ແລ້ວຂ້ອຍເອົາໄປປີ້ງ ປີ້ງຮອບໜຶ່ງປະມານອັນ 30 ນາທີ ແລ້ວຂ້ອຍກໍມາປີ້ງເບື້ອງໜຶ່ງເດີ ເພາະວ່າຂ້ອຍຊິປີ້ງຢູ່ອັນຊົ່ວໂມງໜຶ່ງເດີພີ່ນ້ອງເດີ. ຂ້ອຍປີ້ງອັນເບກໄຟ 400 ເດີພີ່ນ້ອງເດີ. ຂ້ອຍປີ້ງ ແຕ່ຂຶ້ນກັບໄຟບ້ານໃຜບ້ານລາວເນາະພີ່ນ້ອງເນາະ. ພີ່ນ້ອງກໍສາມາດກະເອົາຊິມເອົາອັນໄຂເບິ່ງເອົາກໍໄດ້ ຄັນພີ່ນ້ອງບໍ່ແນ່ໃຈວ່າໄຟພີ່ນ້ອງເປັນແນວໃດເນາະ. ແຕ່ບັດນີ້ກໍສຸກແລ້ວພີ່ນ້ອງ ຫຼັງຈາກຊົ່ວໂມງໜຶ່ງຜ່ານໄປ ຂ້ອຍກໍຊິມາຊິມໃຫ້ພີ່ນ້ອງເບິ່ງເດີ. ໂອ້ຍ ເປັນຕາແຊບຂະໜາດພີ່ນ້ອງເອີຍ ແຊບແທ້ແຊບວ່າ ຢາກໃຫ້ພີ່ນ້ອງໄດ້ລອງເດີ. ແຊບອີ່ຫຼີເດ້ພີ່ນ້ອງເອີຍ ຫອມຫັ້ນນະ ຫອມທີ່ວ່າເຮົາໝົກຫັ້ນນະພີ່ນ້ອງ ຫອມໆ ບໍ່ຄືກັບ